ໂຊກອາຫານແຊບແລ້ວ ລາບປາກແລ້ວທຸກຄົນເອີຍ ລາບປາກໄດ້ເຫັດຕາບ ເຫັດຕາບນະ ເປັນໝູ່ໜຶ່ງທຸກຄົນນະ ເຕັມທຸກຄົນ ໄດ້ປະມານໝໍ້ແກງໜຶ່ງທຸກຄົນເອີຍນະ ເຫັດຕາບໃຫຍ່ທຸກຄົນເອີຍ ອັນນີ້ເດ້. ນີ້ ກຳລັງເອາະຈູມທຸກຄົນເດີ ນີ້ ນີ້ເດ້ທຸກຄົນ ນີ້ນະ ເຫັດຕາບ ເຮົາໄດ້ຊຸກີ້ນີ້ທຸກຄົນ ໝູ່ໜຶ່ງທຸກຄົນເອີຍ ເຫັດຕາບໃຫຍ່ ເນື່ອງຈາກວ່າມັນຈູມນະ ມີແຕ່ມັນຈູມມາທຸກຄົນເອີຍ ນີ້ ປາເພິ່ນນີ້ ໃສ່ນີ້ດູ ໂອ້ ປາສູດກັບປາຄໍທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລ້ວກໍສະບາຍດີ FC ທີ່ກຳລັງຕິດຕາມນະ. ຕອນນີ້ບ່າວຕົງສີກັບໄປເສຍຫຍ້າໄຮ່ນະ ມີໂອກາດມື້ນີ້ເຂົ້າປ່າທຸກຄົນເອີຍ ເນື່ອງຈາກວ່າຢູ່ໃນບ້ານຝົນຕົກຫຼາຍທຸກຄົນເອີຍ ມື້ນີ້ມີໂອກາດໄປເສຍຫຍ້າໄຮ່ນະ ພາສາບລູເອີ້ນວ່າຕາບັດນະ ຕາບັດໂລງ ຕາບັດໂລງນີ້ຄວາມໝາຍວ່າເສຍຫຍ້າ ແບບວ່າຫາດເພງໆ ທຸກຄົນເອີຍນະ. ມື້ນີ້ກໍໄປນຳກັນສອງຄົນ ກໍຄືແມ່ລູນີ ແລ້ວກໍຊາວບ້ານເພິ່ນແດ່ ໄປນຳກັນທຸກຄົນເອີຍ ໄປເບິ່ງນຳກັນທຸກຄົນນະ. ກັບບັນຍາກາດຍາມເຊົ້າໆ ນະທຸກຄົນນະ ພຸ້ນແຫຼະ ຕີນພູເຮົາໄປມື້ນີ້ທຸກຄົນເອີຍ ນີ້ນ້ຳເມາະຍັງຄຸ້ມແຕ່ເຊົ້ານະ. ເຮົາໄປຕອນນີ້ກະປະມານຢູ່ 6 ໂມງປາຍໆ ນະ ໃກ້ຊິຮອດ 7 ໂມງທຸກຄົນເອີຍ. ກະມີຊາວບ້ານເພິ່ນແດ່ຍ່າງ ຊາວບ້ານເພິ່ນກະໄປເສຍຫຍ້າໄຮ່ນະທຸກຄົນເອີຍ. ເນື່ອງຈາກວ່າມື້ວານມື້ຊືນນີ້ຝົນຕົກແລ້ວນ້ຳລົງ ແລ້ວເຮົາໄປເບິ່ງວ່ານ້ຳເຊບັງເຮງນີ້ມັນຂຶ້ນສ່ຳໃດທຸກຄົນນະ. ໂຕນ້ຳເມາະໄກໆ ນັ້ນຄືແມ່ນທາງໄປຊາຍແດນລະຫວ່າງບ້ານລັງເກີນກັບບ້ານນາເດີທຸກຄົນນະ ນັ້ນນະ ກະໄຮ່ຊາວບ້ານເຮົາຫຼາຍຄົນແຖວນັ້ນທຸກຄົນນະ. ອັນນີ້ຄືສາຍເຊບັງເຮງທຸກຄົນເອີຍນະ. ໂອ້ ໝານ້ອຍນີ້ລອຍເກັ່ງຂະໜາດເລີຍທຸກຄົນເອີຍ. ແດດກຳລັງຊິອອກທຸກຄົນເອີຍ. ອັນນີ້ຄືຊາວບ້ານເພິ່ນຂຸດຈີລໍນະທຸກຄົນເອີຍ. ເດ້ທຸກຄົນ ອັນນີ້ຄືໂຫລົມມັນລະເນລະນາດ ມີແມ່ນເຜີໄດ໋ ຝົນຕົກມື້ຊຸດກ່ອນນັ້ນທຸກຄົນເອີຍນະ ນ້ຳພັດໄປໝົດນະ ໂຊນໝາກເຜັດຊາວບ້ານເພິ່ນນະ ນີ້ ໂຊນໝາກເຜັດເພິ່ນລະທຸກຄົນນະ ຫັ້ນນະ ໝົດຕາຍໝົດນະ ນ້ຳຖ້ວມ ນ້ຳເອົາໄປໝົດເລີຍນະທຸກຄົນ. ອັນນີ້ ອັນນີ້ກໍແມ່ນລະທຸກຄົນ ອັນນີ້ກໍໂຊນໝາກເຜັດຊາວບ້ານເພິ່ນລະ ເບິ່ງ ພີ້ ນ້ຳຂຶ້ນມາທຸກຄົນນີ້ ນີ້ ພີ້ ນ້ຳໝົດລະ ອັນຕະຂຶ້ນມາທຸກຄົນນີ້ນະ ຖ້ວມເລີຍຕົວນີ້ ມັນເອົາໄປເລີຍນະ ໂຊນໝາກເຜັດກໍທຸກຄົນເອີຍ ມັນກົ້ນໄປເລີຍ. ໂອ້ ອັນນີ້ຄືຊູ ຫຼືວ່າຕູບກໍແມ່ນທຸກ ຊູຊາວບ້ານເພິ່ນທີ່ອອກມາເສຍຫຍ້າໄຮ່ ຫຼືວ່າມາຫຼົບຝົນຢູ່ນີ້ ມາຫຼົບແດດຢູ່ນີ້ນະ. ປ້າ ເຂົ້າເພິ່ນຍາວແມ່ນທຸກຄົນເອີຍ ເຂົ້າໝາກສາລີ ພຸ້ນ ຢູ່ພະນັ້ນກໍແມ່ນໝົດ ໂອ້ ຫຼາຍເດ້ ເພິ່ນປູກໝາກສາລີປີນີ້ທຸກຄົນ. ເອົາ ເຮົາເດີນທາງມາຮອດໄຮ່ເດ້ທຸກຄົນເອີຍນະ. ອັນນີ້ຄືໄຮ່ຊາວບ້ານເພິ່ນ ພຸ້ນ ໄຮ່ບ້ານທົ່ງສີຢູ່ພະນັ້ນທຸກຄົນເອີຍນະ. ປ້າ ເຂົ້າເພິ່ນງາມທຸກຄົນເອີຍ. ນີ້ ໝົດເດືອນນີ້ ເດືອນໜ້ານີ້ຖືວ່າໄດ້ກິນແລ້ວທຸກຄົນ ໝາກສາລີນີ້ ເດືອນນີ້ ຊ່ວງເດືອນນີ້ອອກ ໂອ້ ເດ້ ຕູບຊາວບ້ານເພິ່ນເດ້ທຸກຄົນເອີຍ ເພິ່ນເອົາກິນແລ້ວໝາກສາລີນະ ບາງອັນກໍເຫັນບໍ່? ເດ້ທຸກຄົນນະ ໝາກສາລີຊາວບ້ານເພິ່ນນະເປັນໝາກແລ້ວເດ້ທຸກຄົນເອີຍ ປະມານໝົດເດືອນນີ້ໄດ້ກິນເລີຍນະທຸກຄົນເອີຍ. ນີ້ ເບິ່ງຫຍ້າທຸກຄົນເອີຍ ປ້າໂທ້ນະ ເນື່ອງຈາກວ່າຊາວບ້ານ ອັນນີ້ເຂົ້າທຸກຄົນ ອັນນີ້ ເນື່ອງຈາກວ່າຊາວບ້ານມັນເສຍຫຍ້າບໍ່ທັນນະທຸກຄົນເອີຍ ຫຍ້າມັນເລີຍຂຶ້ນຫຼາຍ. ມາເດີທຸກຄົນເດີ ມາເສຍຫຍ້າຊ່ອຍບ່າວທອງສີແດ່. ເອົາ ທຸກຄົນ ຫຼັງຈາກທີ່ເຮົາມາຮອດໄຮ່ແລ້ວ ບ່າວທອງສີກໍຊິເສຫຍ້າໄຮ່ກ່ອນທຸກຄົນເອີຍ. ຫຼັງຈາກເສຫຍ້າໄຮ່ແລ້ວ ເຮົາກໍຊິຫາເຊາະ ຫາເກັບຜັກແຖວຫ້ວຍແຫຼະທຸກຄົນນະ ເຮັດກິນຢູ່ໄຮ່ມື້ນີ້ນະ. ແຕ່ຕອນນີ້ເຮົາເສຫຍ້າໄຮ່ກ່ອນທຸກຄົນເອີຍນະ. ເອົາ ເຮົາເຊັກເບິ່ງໜໍ່ກ່ອນທຸກຄົນເອີຍນະ ເພາະວ່າເຮົາພົ່ນໜໍ່ກ່ອນ. ຖ້າວ່າເຮົາມີພົ່ນນີ້ ມັນມີເຫົ່າໄປເລີຍ. ຖ້າມັນຖືກກ້ອນຫີນນີ້ ຫຼືວ່າມັນຖືກກ້ອນຫີນ ຫຼືຖືກຂີ້ດິນນີ້ ມັນປູໄວທຸກຄົນເອີຍນະ. ເປັນໄຮ່ບໍ່? ເອີ. ໂອ້ ເອົາ ທຸກຄົນເອີຍ ຊາວບ້ານເພິ່ນໄປເສຫຍ້າໄຮ່ຄືກັນທຸກຄົນ ໄຮ່ເອົາຕີນພູພຸ້ນແຫຼະ. ທຸກຄົນສັງເກດເບິ່ງນີ້ ຊາວບ້ານເພິ່ນຕຸກປູກອັນກົກງາທຸກຄົນນີ້ ອັນນີ້ຄືກົກງາທຸກຄົນເດີ ນີ້ເປັນແຖວເລີຍເພິ່ນປູກພຸ້ນນະ ອ້ອມໄປຕາມຊາຍແດນເລີຍເດີພຸ້ນ ໂອ້ໂຫ ໂອ້ໂຫ. ນີ້ ອັນນີ້ຄືເຫັດກັບແກ່ທຸກຄົນເອີຍນະ ຫຼືວ່າເຫັດໄກ່ເນາະ ເຫັດໄກ່ ເຫັດໄກ່ນ້ອຍ ເຫັດນະທຸກຄົນນະ ເຫັດກັບແກ່ທຸກຄົນເອີຍ ກິນນະທຸກຄົນ ເຫັດໂຕນີ້ນະ ນີ້ນະ ມັນໄດ້ຫຼາຍເຮົາກິນ ແກງຄັກໄດ໋ ຄືຊີ້ນນີ້. ເອົາ ທຸກຄົນ ຫຼັງຈາກທີ່ເຮົາເສຫຍ້າແລ້ວ ເຮົາກະຊິເລາະຫາເກັບຜັກແຖວແຄມໄຮ່ນີ້ແຫຼະທຸກຄົນເອີຍນະ ແຖວແຄມໄຮ່ແຫຼະນີ້ ມີກົກກ້ວຍແດ່ນະ ພໍໄດ້ຕົ້ມກິນທຸກຄົນ ຫາເກັບໝາກແຂ້ງໝາກເຂືອນະ ຫາເບິ່ງແຖວປ່ານີ້ແຫຼະ. ປາໂຕ ອັນນີ້ຄືຜັກນາງເລີດຕົງນີ້ນະ ມີແຕ່ຍອດງາມໆ ທຸກຄົນເອີຍ ນີ້ ເໝາະກັບກິນກັບຊອຍຈ້ຳປາທຸກຄົນເອີຍ ນີ້ຊອຍຈ້ຳ ໂອ້ ຄັກເລີຍ ຊອຍຈ້ຳປາກິນກັບຕຳບັກຫຸ່ງນະ ກິນກັບຜູ້ມັກ. ປາ ທຸກຄົນເອີຍ ກົກໄມ້ອັນນີ້ໃຫຍ່ອີ່ຫຼີ ເລິກອີ່ຫຼີ. ໂອ້ ໂອ້ ທຸກຄົນເອີຍ ມີສຽງນົກສຽງໜູຮ້ອງທຸກຄົນເອີຍ. ໂອ້ ທຸກຄົນ ເຫັດຕາບ ເຫັດຕາບທຸກຄົນເອີຍ ເຫັດຕາບເອາະ ປາໂທ້ນະ ຊາວບ້ານມັນເຫັນທຸກຄົນເອີຍ. ໂອ້ ເຫັດຕາບ ເຫັດຕາບທຸກຄົນເອີຍນະ. ໂອ້ ມີຍອດງາມໆ ທຸກຄົນເອີຍ. ໂອ້ ເຫັດຕາບເອາະ ເຫັດຕາບເອາະ ເຫັດຕາບ ເຫັດຕາບທຸກຄົນເອີຍ ເຫັດຕາບ ນີ້ ໂອ້ ອາຫານດີແລ້ວທຸກຄົນນີ້ ປາໂທ້ ນະທຸກຄົນນະ. ໂອ້ ນີ້ ນີ້ ອະໄລນີ້ທຸກຄົນເອີຍ ນີ້ນະ ວ້າຍ ທຸກຄົນເອີຍ ຍອດງາມໆ ທຸກຄົນເອີຍນະ. ນີ້ນະ ດອກຈູມກໍໄດ້ທຸກຄົນ ເຫັດຕາບນີ້ນະ. ໂອ້ໂຫ ທຸກ ນີ້ກຳລັງອອກທຸກຄົນ ນີ້ນະ. ອໍ ນີ້ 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 ທຸກຄົນ ນີ້ນະ. ໂອ້ໂຫ ໂອ້ໂຫ ໂອ້ ນີ້ນະ ໂອ້ ໂຕ ກຳລັງອອກທຸກຄົນເອີຍ ເຫັດຕາບທຸກຄົນເອີຍ ເຫັດຕາບ ເຫັດຕາບທຸກຄົນເອີຍ. ທຸກຄົນນະ ຍອດບັກໃຫຍ່ທຸກຄົນເອີຍ ນີ້ນະ ເຫັດຕາບທຸກຄົນເອີຍ. ໂຊກອາຫານແຊບແລ້ວ ລາບປາກແລ້ວທຸກຄົນເອີຍ ລາບປາກໄດ້ເຫັດຕາບ ເຫັດຕາບນະ ເປັນໝູ່ໜຶ່ງທຸກຄົນນະ ເຕັມທຸກຄົນ ໄດ້ປະມານໝໍ້ແກງໜຶ່ງທຸກຄົນເອີຍນະ. ປາໂຕ ເອົາ ທຸກຄົນ ບ່າວທອງສີລືມເອົາກະຫຍັງມາທຸກຄົນເອີຍນະ ເຈີໝູ່ເຫັດຕາບ ໝູ່ໃຫຍ່ໝູ່ໜຶ່ງ ບ່າວທອງສີຈະຕັດເອົາໃບຄູນີ້ໃສ່ນະ ຫໍ່ທຸກຄົນເອີຍນະ. ໄດ້ປະມານໝູ່ໃຫຍ່ທຸກຄົນເອີຍ ເຕັມຫຍ້າທຸກຄົນນະ ເຕັມໄດ້ຫຼາຍເຕີບ ກິນເລີຍ ມີແຕ່ດອກໃຫຍ່ໆ ທຸກຄົນເອີຍ. ເຫັດຕາບໃຫຍ່ທຸກຄົນເອີຍ ອັນນີ້ເດ້ ນີ້ ກຳລັງເອາະ ຈູມທຸກຄົນເດີ ນີ້ ນີ້. ນີ້ ຕິບເຂົ້າເພິ່ນທຸກຄົນເອີຍນະ ຊາວບ້ານເພິ່ນກະ ບາງຄອບຄົວເພິ່ນເອົາແຮງກັນທຸກຄົນນີ້ ຕູບເພິ່ນນາງພອນມີຫຼາຍອັນສ້າງນະ ເພິ່ນເອົາແຮງກັນທຸກຄົນເອີຍ. ເດ້ທຸກຄົນ ນີ້ນະ ເຫັດຕາບ ເຮົາໄດ້ຊຸກີ້ນີ້ທຸກຄົນ ໝູ່ໜຶ່ງທຸກຄົນເອີຍ ເຫັດຕາບໃຫຍ່ ເນື່ອງຈາກວ່າມັນຈູມນະ ມີແຕ່ມັນຈູມໝົດທຸກຄົນເອີຍ. ນີ້ ແມ່ນເຮົາລ້າງ ເຮົາຊິແກງເອົານະ ມື້ນີ້ນະ. ອ້າວ ເຄັມບໍ່? ເຄັມນະ. ດຽວເຂົາຈະຕົ້ມອັນນີ້ ເອົາ ມີເຊີບໍ່ແກງເຫັດ ມີເຊີ ມີເຊີບໍ່? ເອົາ ຕົ້ມເອົາ. ເຂົ້າໃຫຍ່ເລີຍທຸກຄົນເອີຍ ເຂົ້າໄຮ່ຊາວບ້ານເພິ່ນນີ້ ເໝາະກັບເຮົາຕໍ່ກະລັບທຸກຄົນເອີຍ. ບ່າວທອງສີຍ່າງກາຍໄປເອົາເຫັດຊຸກີ້ນີ້ ບ່າວທອງເຫັນໜູນະ ໜູມັນກັດ ກັດທຸກຄົນເອີຍ ມັນກັດກິນອັນໜໍ່ເຂົ້ານະ. ມື້ໜ້າມີໂອກາດ ບ່າວທອງສີຊິມາຕໍ່ກະລັບຢູ່ນີ້ທຸກຄົນເອີຍ ອາດຈະຖືກທຸກຄົນເອີຍ ຄິດວ່ານະ. ເລີ່ມຫອມແລ້ວ ທັນໄດ້ສຸກນີ້ແຫຼະ. ແກງເຫັດຕາບເຈົ້າເອີຍ. ປາເພິ່ນເນຍ ໃສ່ນີ້ດູ. ໂອ້ ປາສູດກັບປາຄໍທຸກຄົນເອີຍ. ວັນນະປີນະ ປາດ ເປັນຕາແຊບແທ້ທຸກຄົນເອີຍ. ນີ້ ແກງກໍແກງເຫັດຕາບ. ມີແກງເຫັດຕາບແດ່ທຸກຄົນເອີຍ ແລ້ວກະຈີ່ມະເຂືອໂພງນະ. ຄັ້ງແລກທີ່ບ່າວທອງສີເຄີຍກິນຈີ່ເອົານີ້ ແຕ່ຜ່ານມາເຄີຍຕົ້ມເອົານະ ຕົ້ມ ແຕ່ຊຸດນີ້ຈີ່ເອົາທຸກຄົນເອີຍນະ. ມາຢູ່ໄຮ່ນີ້ກິນເພື່ອກະແຊບ ເຮົາເຮັດວຽກເມື່ອຍນະ. ໝາກແຂ້ງນີ້ ແຖວນີ້ນີ້ມີອຶດເລີຍທຸກຄົນເອີຍ ຫຼາຍ ບອກເລີຍນະທຸກຄົນ ມີແຕ່ງາມໆນະທຸກຄົນ. ພາສາໄທເຂົາເອີ້ນວ່າມະເຂືອໂພງ ເກີດຕາມທຳມະຊາດທຸກຄົນເອີຍ. ນີ້ນະ ນີ້ນະ ມີແຕ່ໝາກງາມໆທຸກຄົນເອີຍ. ນີ້ ແກງເຫັດນີ້ມີຫຼາຍວິທີເດີທຸກຄົນເດີ. ໜຶ່ງ ເຮົາໜຶ້ງກໍໄດ້ນະ ບາງຄົນກໍ ເຮົາມີໃບມະຕິວໃສ່ທຸກຄົນເດີນະ. ອາຫານແບບນີ້ນີ້ ຍາມຮອດລະດູຈຶ່ງໄດ້ກິນທຸກຄົນເດີນະ ບາງລະດູກໍມີໄດ້. ແຕ່ເຂດບ້ານທົ່ງສີຢູ່ນີ້ ເຫັດລະໂງກມີໄດ້ທຸກຄົນ ເຫັດຕາບນີ້ພໍໄດ້ກິນຢູ່ນະ. ເດ້ທຸກຄົນ ແກງເຫັດຕາບກໍສຸກແລ້ວນະ. ນີ້ ອັນນີ້ແຈ່ວປາແດກທຸກຄົນ ອັນນີ້ບ່າວທອງສີຖືມາແຕ່ເຮືອນ ອັນນີ້ ອັນນີ້ກໍໝາກແຂ້ງນະ. ເນາະ ອັນນ້ຳ ອະ ຈູອວງ ເຢີໆ. ເອົາແບບເໝາະ ແຈ່ວປາແດກທຸກຄົນເດີນີ້. ແຊບບໍ່? ມາຄົນມາກິນເຂົ້າ ປະມານ 12 ໂມງປາຍໆ ພຸ້ນນະ. ຫຼາຍຄົນກໍເຢີະເຂົ້ານະ. ຈີ່ເອົານີ້ ຈີ່ເອົາທຸກຄົນ ມັນກໍຜູ້ມັກອັນນີ້ ຕົ້ມແລ້ວເຮົາເນັ້ນກັບໄຂ່ກໍໄດ້ທຸກຄົນນະ ແຊບ. ນີ້ຄືເຮົາເຮັດລາບນີ້ ອັນນີ້ຄືໝາກແຂ້ງນະ ພາສາໄທເອີ້ນວ່າມະເຂືອໂພງທຸກຄົນ ແຕ່ວ່າພາສາພີ່ນ້ອງເຜົ່າບະລູເອີ້ນວ່າອຳແພງນະ. ບາງທີກໍເປັນຢູ່ ແຕ່ວ່າບາງອັນກໍບໍ່ຖືກນະ. ເອົາ ທຸກຄົນ ຫຼັງຈາກທີ່ບ່າວທອງສີກິນເຂົ້າແລ້ວ ແລ້ວກະຊິພັກຜ່ອນກ່ອນທຸກຄົນເດີ. ຍັງສອງຄົນຍັງກິນຢູ່ນະ ຈັກກິນຫຼາຍ ຍັງກິນຈົນອີ່ມນະທຸກຄົນ. ບ່າວສີກໍບໍ່ໄຫວແລ້ວກິນນະ ພວກເຮົາໄດ້ເຫັດມາຫຼາຍທຸກຄົນເດີນະ. ເນື່ອງຈາກວ່າມື້ນີ້ເຮົາກໍມາແຕ່ເຊຍໄຮນີ້ທຸກຄົນເດີ. ກະສຳລັບຄລິບວິດີໂອນີ້ກະບ່າວທອງສີຂໍປິດໄວ້ຢູ່ໄຮ່ນີ້ທຸກຄົນເດີນະ. ວິດີໂອໜ້າເຈີກັນໃໝ່ນະ.